ມາ ສະບາຍດີຕອນສວຍທຸກຄົນ. ເອົາ ມື້ນີ້ເຮົາມາຮ້ານບາຈຽງຄືເກົ່າ ຮ້ານພູບາຈຽງເນາະ. ບ່າວໝີບໍ່ໄດ້ມາກິນດົນ ດົນກໍຄິດຮອດ. ໂອ້ຍ ຮ້ານເຈ້ເພິ່ນໃຈດີຄືເກົ່າພີ່ນ້ອງເອີຍ ໃສ່ຕອນມາຈຸກໆ ຍົວໆ ແລ້ວບ່າວໝີຂໍດິບບັກເຜັດໃສ່ກ່ອນ. ໂອ້ຍ ພິກນີ້ເຜັດແທ້ ເຜັດວ່າພີ່ນ້ອງເອີຍ. ຢາກໃຫ້ ຄັນໃຜເຄີຍໄປກິນແລ້ວເນາະ ລອງຄອມເມັນໃຫ້ບ່າວໝີເບິ່ງວ່າເຜັດແທ້ບໍ່ເນາະ. ມັນກໍລັກສະນະພິກຂຽວເມັດນ້ອຍ ໂອ້ຍ ພິກແບບພິກຂີ້ໜູເລີຍພີ່ນ້ອງເອີຍ. ພິກຫູດັບຕັບໄໝ້ ເຜັດຫູດັບຕັບໄໝ້. ບ່າວໝີກໍໃສ່ບັກເຜັດໄປປະມານສາມບ່ວງ ແລ້ວກໍພິກຜົງເນາະ ແລ້ວກໍໃສ່ບັກເຜັດ ພິກຂຽວໄປອີກບ່ວງໜຶ່ງເນາະ. ນີ້ຄືເຫັນເສັ້ນນີ້ ໂອ້ຍ ມີຕອນບັກພິກເຄືອບຢູ່ ເປັນອີ່ຫຍັງທີ່ແບບວ່າກິນແລ້ວຕາສົດຕາໃສ ໂອ້ຍ ວູບວາບໃນໂຕ ວູບວາບໃນຫົວ ເຫື່ອອອກຄືເກົ່າພີ່ນ້ອງເອີຍ. ສົດເອົາ ສົດເອົາພີ່ນ້ອງ. ຫຸນ ເພິ່ນໃສ່ແບບວ່າຈັດໜັກຈັດເຕັມມາ. ບ່າວໝີກໍເປັນຄົນມັກກິນກັບນ້ຳຈິ້ມຢູ່ແລ້ວເນາະ ກໍຄືພວກນ້ຳຈິ້ມເພິ່ນນີ້ ໂອ້ ສຸດຍອດຄວາມແຊບພີ່ນ້ອງ ເພິ່ນເຮັດເອງເນາະ. ເປັນນ້ຳສຸກີ້ເນາະ ແຈ່ວສຸກີ້ ແຊບໆ ຢ່າບອກໃຜ. ບ່າວໝີກໍສວກໃສ່ ສວກໃສ່ ເສັ້ນເພິ່ນໃຫ້ມາຫຼາຍເດ້ເນາະ. ບ່າວໝີກໍກິນຫຼາຍຄຳເຕີບພຸ້ນ. ເສືອນີ້ກໍເປັນເສືອຮ້ອງໄຫ້ນະພີ່ນ້ອງເນາະ ແລ້ວກໍມີຊີ້ນຕິດມັນໄປອີກ. ບູ້ຍ ພີ່ນ້ອງເອີຍ ຟິນເປັນຟິນຂະໜາດວ່າບ່າວໝີ ມື້ຄືນນີ້ກໍຈັດໜັກຈັດເຕັມໄປແລ້ວເພິ່ນວ່າ. ກະຂ້າງໆແດ່ ກິນນີ້ຮູ້ສຶກວ່າ ໂອ້ຍ ມັນເປັນອີ່ຫຍັງທີ່ວ່າບອກບໍ່ຖືກເນາະ ສຳລັບຮ້ານຂອງເອື້ອຍເພິ່ນ. ນ້ຳຊຸບເພິ່ນນີ້ປົກກະຕິບໍ່ຈຳເປັນປຸງກໍໄດ້ເນາະ ແຕ່ວ່າບ່າວໝີກໍມັກລົດຊາດໃນແບບວ່າອອກເຄັມໆ ຫວານໆ ໜ້ອຍໜຶ່ງເນາະ ເອົາຕັດສົ້ມໜ້ອຍໜຶ່ງ ບ່າວໝີກໍປຸງໄປເລັກໆ ນ້ອຍໆ ຈັດໄປ. ໂອ້ຍ ແຈ່ວສຸກີ້ເພິ່ນແຊບ ຢ່າບອກໃຜເລີຍພີ່ນ້ອງເອີຍ ສຸດຍອດຂອງຄວາມແຊບ. ຢາກໃຫ້ທຸກຄົນມາລອງຊິມເບິ່ງເນາະ ຮ້ານພູບາຈຽງ ລາບກ້ອຍເນາະ ຕັ້ງຢູ່ຫຼັກ 7 ນະຄອນປາກເຊ. ບ່າວໝີບໍ່ໄດ້ຮັບຣີວິວໃຫ້ເພິ່ນເນາະ ແຕ່ວ່າເຫັນວ່າມັນແຊບກໍເລີຍມາບອກຕໍ່ເນາະ. ກະບ່າວໝີກະເປັນຄົນມັກກິນຢູ່ແລ້ວເນາະ ໂດຍສະເພາະພວກເສັ້ນ ກະບໍ່ໄດ້ມານີ້ກະຖືວ່າ ໂອ້ຍ ມາມື້ເຊົ້າກະ ໂອ້ ເປັນຫຍັງທີ່ວ່າແບບວ່າແຂກຍັງບໍ່ມາພໍໂຕະເລີຍເນາະ ເພາະວ່າ 7 ໂມງເນາະ ແຕ່ວ່າຄັນເຮົາມາຕອນສວຍນີ້ຄົນເຕັມຮ້ານເລີຍພີ່ນ້ອງ. ບ່າວໝີກາຍມາແຕ່ລະມື້ເນາະ ເພາະວ່າບ້ານບ່າວໝີຢູ່ຫຼັກ 9 ເນາະ ກໍໄດ້ກາຍໄປກາຍມາທຸກມື້ທຸກມື້ເນາະ ກໍບໍ່ສູ້ໄດ້ແວ່ພໍປານໃດ ກໍເນື່ອງຈາກວ່າກໍຄາພາລະກິດ. ໂອ້ຍ ເວົ້າຫຼາຍຢ່າຫ່າງ ກິນນ້ຳໃສ່ກ່ອນ ເບິ່ງເຫື່ອຢູ່ໜ້າກໍຮູ້ວ່າເຜັດ ເຜັດຈາກການປຸງບໍ່ແລ້ວ ມາເຜັດຈາກບັກພິກດິບອີກ. ໂອ້ຍ ເຜັດເປັນເຜັດພີ່ນ້ອງເອີຍ. ຖ້າເບິ່ງຈັກໜ້ອຍບ່າວໝີຊິສວກໃສ່ ບັດນີ້ເລີ່ມກິນຕອນລະ ເລີ່ມເສັ້ນເລີ່ມໝົດລະ ເຫັນແຕ່ນ້ຳກັບບັກພິກຟູອ່ອງລອງອ່ອງແລງ. ໂອ້ຍ ໄດ້ອັດຖະລົດດີຂະໜາດພີ່ນ້ອງເອີຍ ຄວາມແຊບ ຄວາມນົວ ຄວາມແຊບ ແຊບດາກຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຈັດໄປ ຈັດໄປ ພັນເຂົ້າໄປ ຈຸບເຂົ້າໄປ ສຸກີ້ຂອງບ່າວໝີໝົດແລ້ວເນາະ ຂໍກິນຂອງເມຍຕໍ່ເພິ່ນວ່າ. ໂອ້ຍ ເອົານ້ຳໄປອີກພີ່ນ້ອງ. ໂອ້ຍ ເຜັດຄັກເຜັດແນ່. ໂອ້ຍ ຍັງບໍ່ພໍອີກ ຕັກນ້ຳໄປອີກ. ໂອ້ຍ ຊິສາມຈອກແລ້ວພີ່ນ້ອງເອີຍ. ແຊບອີ່ຫຼີ ແຊບ ແຊບອີ່ຫຼີພີ່ນ້ອງເອີຍ ແຊບແທ້ແຊບວ່າ ແຊບໃນຊ່ວງ. ເອົາ ລອງມາຊິມເບິ່ງເດີເນາະ ເຊີນຊວນເນາະ ແຂກໄປໄທມາ ບໍ່ວ່າຊິເປັນທາງແຂກຕ່າງປະເທດທີ່ວ່າມາທ່ຽວລາວ ຫຼືວ່າແຂກເພື່ອນບ້ານກໍຄືປະເທດໄທເນາະ. ຄັນຜູ້ໃດໄດ້ກາຍໄປກາຍມາເນາະ ທາງເສັ້ນທີ່ອອກໄປທາງເມືອງໂຂງນີ້ເນາະ ຫຼືທາງປາກຊ່ອງ ກໍຢູ່ຟາກຂວາມືເດີ ຕັ້ງຢູ່ຫຼັກກິໂລແມັດທີ 7 ເນາະ. ໂອ້ຍ ເຈົ້າຂອງເພິ່ນໃຈດີເດ້ເນາະ ເຈ້ເພິ່ນນີ້ ບໍ່ເຫັນເພິ່ນຮ້າຍຈັກເທື່ອເນາະ. ວ່າບໍ່ຊ່າງ ບາງເທື່ອເພິ່ນຮ້າຍຕ່າງຫາກກໍບໍ່ຈັກ ເຮົາບໍ່ຮູ້ເນາະ ແຕ່ໄປແຕ່ລະເທື່ອຍິ້ມແຍ້ມແຈ່ມໃສ ແຖມໃຫ້ບ່າວໝີຕະຫຼອດເນາະ. ກະສ່ວນຫຼາຍບ່າວໝີກໍບໍ່ໄດ້ບອກເພິ່ນດອກວ່າບ່າວໝີຣີວິວເນາະ. ມີມື້ໜຶ່ງເພິ່ນຖາມວ່າເຫັນຕັ້ງກ້ອງເຮັດຫຍັງເນາະ ບ່າວໝີກໍບອກໄປວ່າ ໂອເຄ ເອົາລົງແບບຣີວິວໃຫ້ຊື່ເນາະ. ເພິ່ນກໍພໍດີແຖມຕອນພວກກະດູກທີ່ວ່າຕົ້ມນ້ຳຊຸບ ໂອ້ຍ ຊີ້ນເປັນຊີ້ນ ບ່າວໝີກິນແບບຈຸກໆ ເຕັມໆ ໄປສຸດໜ້າມາ ແລ້ວກໍໃສ່ຕອນປົກກະຕິເດ້ນີ້ພີ່ນ້ອງ ບໍ່ແມ່ນວ່າເຊັດພິເສດເນາະ ໃສ່ປົກກະຕິ ແຕ່ວ່າມັນກໍຫຼາຍຢູ່ແລ້ວເນາະ. ເຫັນບໍ່ ຕອນບ່າວໝີຍັງກິນບໍ່ຢາກໝົດ ເຫັນບໍ່ ກິນເສັ້ນແລ້ວກໍມາສັດໃສ່ຕອນອີກຄຳສຸດທ້າຍພີ່ນ້ອງ. ເອົາ ມາເບິ່ງກັນ ຈວກເຂົ້າໄປອີກຄຳນີ້ ໝາຍເຖິງວ່າຈົບຄລິບແລ້ວພີ່ນ້ອງເດີ. ເບິ່ງນຳກັນ ຕິດຕາມເບິ່ງນຳກັນວ່າຊິເຂົ້າໄດ້ບໍ່. ຄວັບ ໂອ້ຍ ຍັງເຂົ້າບໍ່ໄດ້ເບິດຄຳ. ໂອ້ຍ ສອງຄຳ.